ໂທສົ່ງຢາແດ່ນະ ຜູ້ຫິວແຮງ. ຢາຫຍັງ? ຢາຫຍັງກໍໄດ້. ໂອເຄ. ຮັລໂຫຼ ມາສົ່ງຢາໃຫ້ໝູ່ກູແດ່ ໝູ່ກູຫິວແຮງ. ຢາຫຍັງກໍໄດ້ນະ ເອົາມາໂລດ. ຢູ່ນີ້ ຢູ່ໃສ ຢູ່ໃສຕອນ? ທົ່ງນາ. ທົ່ງນາ ທົ່ງນານັ້ນ ບ້ານຫ້ວຍລຽງ ແມ່ນບໍ່ ບຸນຫຼອດ? ເອີ ນີ້ແຫຼະ ຢູ່ໃກ້ໆ. ເຮົາຢູ່ບ້ານໃດ? ບ້ານອ້ອມ. ບ້ານອ້ອມເນາະ ມາທາງບ້ານນາເຕີຍນີ້ແຫຼະ. ພວກຢູ່ຫ້ອງຜ່ານ. ເອີ ມາ ມາ ອີໝໍນີ້ ແລ້ວກໍຊົ່ວປານນັ້ນບໍ່ ມາ. ເອີ ທາງເກົ່າຫັ້ນແຫຼະ ໝ່ອງເກົ່າ. ເອີ ກູຊິຖ້ານີ້ເດີ ມາບໍ່ເກີນ 5 ນາທີເດີພວກເຈົ້າ ມາໄວແດ່. ຈັກໜ້ອຍມາ ມັນບໍ່ຕ້ອງເສົ້າ ຈັກໜ້ອຍ. ແຕ່ຄືຊິອົດໄດ້ຢູ່ເນາະ ບໍ່ຕາຍຕິເນາະ. ມາແລ້ວ. ແມ່ນລະ ດ້ານແມ່ນ. ເອີຍ ອີຫຍັງເວີຍ? ເອີ ມັນເປັນໃຜວະ? ເຈົ້າເປັນໃຜຈ້ະ? ເຈົ້າໂທມາ. ໂອ້ ໝໍສົ່ງຢາບໍ? ເອີ ແມ່ນລະ. ເຈົ້າມີຢາຫຍັງຂາຍ? ຢາພາລາ. ຢາຫຍັງແດ່? ແລ້ວກໍຢານັ້ນ ຢາຄຸມ. ມັນຈະເອົາຢາຫຍັງ? ເອົາ ເອົາມາສອງໝໍ. ໄດ້ ໄດ້ ໄດ້. ນີ້ ມາເບິ່ງເຈົ້າຄືຄົນຊິຕາຍ. ເອີ ເອົາຢາພາລາໄປກັບ ເອົາໄປເຮັດຫຍັງຢາພາລາ? ເອົາໄປແກງຖິ້ມແລ້ວ ມັນຊົ່ວກໍດີ. ເອີ ໄປແຫຼະ ຫົວໜ້າ. ແລະ ເອົາເລີຍບໍ່? ເອົາເລີຍບໍ່ນີ້? ເອົາມາເລີຍ. ເອົາ. ນີ້ໆໆ ຂໍເບີດຽວກັນ. ເອີ ໄດ້ ໄດ້ ໄດ້. ໂມຫາແຕ່ຍັງດຽວ. ເອີ ໄປເນາະ. ເຮີ້ຍ ຫົວໜ້າ ມີທາງເມືອ. ເອີ ພໍໃຈບໍ່? ມັນໄປຢາ ມີຢາພາລາ ແລ້ວກໍຢາຄຸມ ພໍໃຈຕິເນາະ. ບັກຫ່າ ເຈົ້າຈັກບໍ່ຊື່ ມັນຊື່ຈັ່ງໃດ? ກູຮູ້ລະ ບຸນລິງ ຊື່ບັກບຸນລິງ ບ້ານນີ້ເດ້ ບ້ານຊ່ອງຂອດ. ເອີ ນັ່ງຖ້າກ່ອນ ນັ່ງຖ້າອີ່ແມ່ກູມາ. ພວກມຶງສອງໂຕບໍ່ໂທສົ່ງງານກູ? ມັນຄືຈະວ່າສົ່ງໄປແລ້ວນະ ພວກກູສົ່ງ. ຢາຫຍັງພວກມຶງສົ່ງ? ມີຢາຄຸມແລ້ວກໍຢາພາລາ. ບໍ່ເອົາ ບໍ່ຢາແກ້ປວດ. ເອົາ ເອົາຢາແກ້ປວດເນາະ. ເອີ ມັນມີຫຼາຍປານໃດ? ຫ້າຫົກເມັດນີ້ແຫຼະ. ເອົາໄປເລີຍ. ອ່າ ບໍ່ແມ່ນມັນບາເວີຍ. ກໍວ່າຢູ່ດອກ. ແຕ່ມັນຈັບຫຍັງມາໃຫ້ກູ? ເບິ່ງກູຊິເຮັດຊິ. ມື້ນີ້ກໍຢູ່ກັບທີມງານອັນນັ້ນ ສະມາຊິກໃໝ່ເນາະ. ຖ່າຍຄລິບມື້ນີ້ແຕ່ອັນນະ ແຕ່ຈັກໂມງເວີຍ ແຕ່ 4 ໂມງເຄິ່ງຈົນຮອດ 6 ໂມງແລງ. ແມ່ນ. ຄລິບນີ້ກໍຍາກຂະໜາດພວກນີ້ ມາຍາມໃດກໍປາດຫົວອາກໆ. ເອີ ແມ່ນ. ໂດຍສະເພາະໝໍນີ້ ໝໍເສື້ອດຳນີ້ ຜູ້ດີ 20 ຄລິບຕັດໃຫ້ໝໍເນາະ. ເອີ ເຂົາຍັງວ່າຄືເຈົ້າ. ອາໂຍດ ອາໂຍດກໍໜາວຈົນສັ່ນ. ເປັນໃດ ຫຳຫົດແລ້ວບໍ່? ຫົວໜ້ານີ້ມືກ້ອງເຮົາ. ໂອ້ ມືກ້ອງ ອ້າຍກ້ອງ. ສ່ຳນີ້ຈົບຄລິບພີ່ນ້ອງ. ບາຍກ່ອນ ບາຍບາຍ. ຈົບຄລິບສ່ຳນີ້. ບັກອາຍຫົວເສຍ ເບິ່ງເຮັດຫຍັງກໍບໍ່ຄືໝູ່ຜູ້ ຖ່າຍແວ່ນຕໍ່ແວ່ນຕາຜາດ ຜາດປາກ ກັບໃຜແນະນຳໄປຖ່າຍຢູ່ບ່ອນນັ້ນນະ ຫົວໜ້າຜາກ ຮະ.